ຂ້າພະເຈົ້າ ພູວຽງແກ້ວອະໄພເນາະ. ມື້ນີ້ຂ້າພະເຈົ້າມີຂ່າວດີມາບອກກ່ຽວກັບທຸກໆທ່ານ ນັ້ນກໍຄືທາງສວນນ້ຳໂອຊຽນປາກ ທີ່ວ່ານອນຢູ່ໃນເຄືອຂອງບໍລິສັດລາວນັ້ນເອງ ໄດ້ຈັດໂປຣໂມຊັນຂຶ້ນມາ ເນື່ອງຈາກວັນທີ 8 ມີນາ ຊຶ່ງເປັນວັນແມ່ຍິງສາກົນນັ້ນເອງ. ໂປຣໂມຊັນຂອງເຮົານັ້ນກໍຄື ສຳລັບຜູ້ຍິງ 100 ຄົນທຳອິດແມ່ນເຂົ້າຟຣີ ແລະ ຍັງບໍ່ພໍເທົ່ານັ້ນເນາະ, ສຳລັບໃຜທີ່ວ່າກົດຕິດຕາມເພຈລາວເວີນ ກົດໄລກົດແຊຄລິບນີ້ເນາະ ແລະ ກ່ອນກົດແຊໃຫ້ຂຽນແຄບຊັນບອກຮັກແມ່. ສຳລັບໃຜທີ່ວ່າບອກຮັກແມ່ໄດ້ຖືກໃຈທີ່ສຸດ ແມ່ນເຮົາແຈກປີ້ສວນນ້ຳໂອຊຽນປາກໄປເລີຍ ຄົນລະສອງໃບ. ຢ່າລືມແທັກຄົນທີ່ທ່ານຢາກມາຫຼິ້ນສວນນ້ຳນຳກັນເດີ, ດ່ວນໆເນາະ, ເຮົາມີຈຳນວນຈຳກັດ, ເຮົາແຈກພຽງແຕ່ 25 ທ່ານເທົ່ານັ້ນ. ປະກາດຜົນວັນທີ 8 ມີນາ 2020 ນີ້, ຕິດຕາມໄດ້ໃນເພຈລາວເວີນ ແລະ ເພຈສວນນ້ຳໂອຊຽນປາກ. ຕອນນີ້ຂ້າພະເຈົ້າຕ້ອງຂໍຕົວລາໄປກ່ອນ. ຢ່າລືມມາຫຼິ້ນກິດຈະກຳກັບພວກເຮົາຫຼາຍໆເດີ. ບາຍບາຍ.